ຫຼັງຈາກທີ່ເກີດເຫດການໝາກເຫັບຕົກໃສ່ຫຼັງຄາເນາະ ກໍມີຫຼາຍຄົນທີ່ວ່າເຂົາເຈົ້າຖາມຂ້ອຍວ່າຈັ່ງຊີ້ແຫຼະ ເອົ້າ ເປັນຫຍັງຄືຍັງກັບມາໃສ່ກະເບື້ອງຢູ່? ເປັນຫຍັງບໍ່ໃສ່ມັນດີເລີຍ ໃສ່ຊີແພັກເລີຍ. ລາຄາຊີແພັກກັບລາຄາກະເບື້ອງນະ ຕ່າງກັນແຮງ. ແລ້ວຖ້າເຮົາເລືອກຊີແພັກ ໂຄງຫຼັງຄາເຮົາກໍຕ້ອງໄດ້ເສີມອີກ ເພາະວ່າໂຕເກົ່າເນີ້ຍມັນໃສ່ຊີແພັກບໍ່ໄດ້. ສະນັ້ນງົບມັນບານປາຍນະ. ຖ້າເຮົາເລືອກໄດ້ ເຮົາກໍຢາກເລືອກໂຕທີ່ມັນດີທີ່ສຸດນີ້ແຫຼະ ຫຼືວ່າຖ້າມີດີກວ່າຊີແພັກ ກໍຢາກໄດ້ດີກວ່າຊີແພັກອີກຫັ້ນນະ. ກໍຢາກໄດ້ຄືກັນເນາະ ຖ້າງົບເຖິງນະ ຢາກໃສ່ໃຫ້ມັນດີທີ່ສຸດ ແບບເອົາແບບກັນອຸກກາບາດກໍໄດ້ແຫຼະ. ນັ້ນແຫຼະເນາະ ເຫດຜົນທີ່ປຸກກີ້ຍັງກັບມາໃສ່ກະເບື້ອງຄືເກົ່າ ກໍຍ້ອນວ່າເຮົາມີງົບຈຳກັດເນາະ. ຂະໜາດກະເບື້ອງນະ ເຮົາກໍຍັງຮູ້ສຶກວ່າມັນໜັກ ເພາະວ່າຫຍັງ ເຮົາສ່ຳກັບຮື້ກະເບື້ອງໃໝ່ເລີຍເນາະ. ແລ້ວທັງໝົດ ທັງໝົດກໍຄືຢູ່ທີ່ 600 ແຜ່ນຈັ່ງຊີ້. ລອງສົມມຸດວ່າ ຖ້າສົມມຸດປ່ຽນຈາກກະເບື້ອງແລ້ວຕີໄປເປັນຊີແພັກ ແລ້ວກໍຕ້ອງເສີມໂຄງຫຼັງຄາຫຍັງອີກ ຄິດວ່າງົບມັນຈະຢູ່ທີ່ເທົ່າໃດ? ແລ້ວກະຄ່າສ້າງກະບໍ່ຄືເກົ່າອີກ. ສ້າງກະເບື້ອງກັບສ້າງຊີແພັກ ແບບລາຄາມັນກໍຕ່າງກັນຫັ້ນນະ. ເອົາເວົ້າງ່າຍໆ ງົບທັງນັ້ນເລີຍ. ແຕ່ຖ້າມີຄົນຢາກໃສ່ໃຫ້ ອີ່ຕົນປຸກກີ້ ຢາກໃຫ້ປຸກກີ້ໄດ້ຊີແພັກ ຊ່ວຍແດ່ເດີ. ຂອບໃຈຫຼາຍໆ ຊິຂອບໃຈຫຼາຍໆ.